ສິ່ງກໍ່ສ້າງຢູ່ໃນຕົວເມືອງທ່າແຂກ ແຂວງຄຳມ່ວນເນາະ. ບໍ່ຮູ້ວ່າມີໃຜເຄີຍຂຶ້ນໄປແດ່ເນາະພີ່ນ້ອງ. ບໍ່ຕຽງ ເບິ່ງນີ້ເນາະພີ່ນ້ອງ ຕົ້ນໄຮກະ ຕົ້ນໂພກະຂຶ້ນເຕັມແລ້ວເນາະ. ຢູ່ຈຸດນີ້ນີ້ຈະແນມຂ້າມໄປຍັງຟາກນ້ຳຂອງໄດ້ເລີຍ. ມື້ນີ້ຊື້ກະປູໄປຕ້ອນເພິ່ນ ຊື້ກະປູ ກະປູຫີນ ກະປູຫາບຫັ້ນນະ ແລ້ວກະກະປູແດງ ກະປູແດງກັບກະປູຫີນ. ນີ້ກະປູຫີນ ຫຼືວ່າບ້ານເຮົາເອີ້ນກະປູຫາບຫັ້ນນະ. ເດັກນ້ອຍເພິ່ນອາບນ້ຳ ເຫັນຟອງລົດພີ່ນ້ອງ ຟອງລົດ ດີໃຈ ດີໃຈ ດີໃຈແຮງຫັ້ນນະ. ເອົາ ຕອນແລງດຽວມາເຈີກັນຢູ່ທີ່ບ້ານບ່າວຕ້ອມສາວຈ້ອຍອີກຄືເກົ່າເນາະ. ດຽວພວກເຮົາເດີນທາງໄປນະຄອນພະນົມ ດຽວບ່າວຕຽງຄຳກໍຊິເດີນທາງໄປຫາບ່າວພູມໃຈເນາະ ທີ່ເພິ່ນໄປຖ້າຢູ່ນະຄອນພະນົມລະ ເພາະວ່າເຮົາຊິໄປທ່ຽວເຮືອທ່ຽວສຸດທ້າຍເນາະ. ນີ້ ຖະໜົນຫົນທາງ ຫວັງວ່າລົດຄົງຊິບໍ່ຕິດເນາະ ເພາະວ່າຊ່ວງນີ້ມັນກໍຝົນເດ້ ເຂົາເຈົ້າເລີ່ມຖົມຫຼາຍແລ້ວເດ້. ເສັ້ນທາງເລກທີ 12 ນີ້ ຖ້າວ່າເສັ້ນທາງສຳເລັດນີ້ງາມ ທຳມະຊາດນີ້ບອກເລີຍວ່າງາມແຮງຂະໜາດເລີຍເນາະ. ຕິດອີກແລ້ວພີ່ນ້ອງ. ຝົນຕົກເຂົາເຈົ້າກໍບໍ່ເຊົາເດ້ ເຮັດໄປເລື້ອຍໆ ກວດໂລດິນເນາະ. ພໍດີລະ ເຂົາເຈົ້າກໍບໍ່ໄດ້ຫົດນ້ຳອີກ ໃຊ້ນ້ຳຝົນນີ້ຫົດເລີຍ. ຈຸດນີ້ເປັນຈຸດທີ່ຍັງຍາກທີ່ສຸດຂອງເສັ້ນທາງເລກທີ 12 ຊ່ວງລົງມາທ່າແຂກເນາະ. ເຂົາເຈົ້າຍັງບໍ່ທັນໄດ້ປັບ ຍັງບໍ່ທັນໄດ້ເຮັດອີ່ຫຍັງເລີຍ. ຂຸມກໍຍັງຫຼາຍໆ ຂຸມເລິກ. ນ້ຳເລີ່ມຂຶ້ນແລ້ວເດ້ນີ້ ເຈາະເຮືອນແລ້ວເດ້ພີ່ນ້ອງເອີຍ ຢູ່ບ້ານນີ້ ເຈາະທາງລະ. ຖ້າວ່າຝົນຍັງລິນຢູ່ເລື້ອຍໆອີກນີ້ກະບໍ່ແນ່ເດ້ນີ້. ຕາມຂ້າງທາງກໍມີນ້ຳ ທົ່ງນາກໍມີນ້ຳລະ. ໂອ້ ຝົນມາແຕ່ສອງມື້ໜຶ່ງ ພື້ນທີ່ແຖວນີ້ນ້ຳເຕັມຝັ່ງເບິດເລີຍ. ຄັນເສັ້ນທາງດີນີ້ ທຳມະຊາດນີ້ບອກເລີຍວ່າສຸດຍອດລະ ວິວຕາມທາງເມືອນີ້ ທາງເລກທີ 12 ງາມ ງາມແຮງ. ສິ່ງກໍ່ສ້າງຢູ່ໃນຕົວເມືອງທ່າແຂກ ແຂວງຄຳມ່ວນເນາະ. ບໍ່ຮູ້ວ່າມີໃຜເຄີຍຂຶ້ນໄປແດ່ເນາະພີ່ນ້ອງ. ບ່າວຕຽງກໍບໍ່ເຄີຍຂຶ້ນເດີ້ ມາຂຶ້ນຄັ້ງແລກ. ຂໍອະນຸຍາດເດີ້ເຈົ້າທີ່ເຈົ້າທານ ລູກຫຼານຂໍນຳສະເໜີໃຫ້ທຸກຄົນໄດ້ເຫັນວ່ານີ້ຄືອີ່ຫຍັງເນາະ. ດຽວບ່າວຕຽງຄຳຊິສະຫຼຸບທ້າຍຄລິບເດີ້ພີ່ນ້ອງເດີ້ ວ່າອັນນີ້ແມ່ນຫຍັງເນາະ. ໂອ້ ຕຽງຄຳພາຂຶ້ນມາເບິ່ງ ຂໍອະນຸຍາດບາດຄຳເດີ້. ມັນຈະເປັນຂຶ້ນ ມີຂັ້ນໄດຂຶ້ນມາກະຊິມີແບບຊີ້ເລີຍເນາະ. ເບິ່ງນີ້ເນາະພີ່ນ້ອງ ຕົ້ນໄຮກະ ຕົ້ນໂພກະຂຶ້ນເຕັມແລ້ວເນາະ. ຢູ່ຈຸດນີ້ນີ້ຈະແນມຂ້າມໄປຍັງຟາກນ້ຳຂອງໄດ້ເລີຍເນາະ ແນມຂ້າມໄປຟາກນ້ຳຂອງເບື້ອງນັ້ນໄດ້ເລີຍ. ກົກໂພ ກົກໂພກະປົ່ງຂຶ້ນ ຕິດເບິດແລ້ວເນາະ. ເປັນສະຖານທີ່ເກົ່າແກ່ອີກສະຖານທີ່ໜຶ່ງຂອງເມືອງທ່າແຂກ. ໄປ ດຽວບ່າວຕຽງຄຳພາລົງໄປລຸ່ມເນາະ. ປະຫວັດສາດຍາວນານຊະເຫຼືອເກີນເນາະ 70 ກວ່າປີທີ່ຜ່ານມາ ທີ່ປະເທດລາວເຮົາຖືກປົດປ່ອຍຈາກການລ່າອານານິຄົມຂອງປະເທດຝຣັ່ງ. ເພິ່ນກຳລັງກໍ່ສ້າງອີ່ຫຍັງບໍ່ຮູ້ແຫຼະພີ່ນ້ອງເນາະ. ບ່າວຕຽງຄຳກໍຂຶ້ນຄັ້ງແລກເນາະ ເຫັນບໍ່ ສູງໆຊະ ເປັນປະຕູທາງເຂົ້າ. ຈຸດນັ້ນກໍຊິມີກຳແພງ ແລ້ວກໍມີປ້ອມຢູ່ແຈ. ໂອ້ ເຮັດເປັນຈຸດຫໍຄອຍນີ້ຄັກເລີຍເດ້ເນາະພີ່ນ້ອງເນາະ. ຖ້າພັດທະນາເປັນຈຸດຫໍຄອຍຢູ່ຈຸດນີ້ກໍຄືຊິຄັກຢູ່. ເອົາ ນີ້ຄືປະຕູໂຂງ ຄືຄຸກຂອງຊາວຝຣັ່ງເສດໃນເມື່ອກ່ອນ. ດຽວບ່າວຕຽງພາເຂົ້າເບິ່ງທາງນີ້. ນີ້ ຕົ້ນໄຮກະຖືວ່າຂຶ້ນເກາະຕາມກຳແພງ ຕາມຂີ້ດິນຂີ້ຫີນນີ້ຈົນເບິດແລ້ວເນາະ. ໄປ ດຽວເຮົາຂ້າມໄປນະຄອນພະນົມກ່ອນ. ມີຢູ່ ມີຈຸດນັ້ນເນາະ ແລ້ວກໍຈຸດນີ້ເຄິ່ງກາງ ແລ້ວກໍມີຈຸດຕົວນັ້ນ. ຕົວນີ້ຈະເປັນປະຕູໂຂງທາງເຂົ້າເຄິ່ງກາງເລີຍເນາະພີ່ນ້ອງເນາະ. ໄປ ດຽວເຮົາກັບກ່ອນ ດຽວເຮົາຈະຂ້າມໄປນະຄອນພະນົມຈັກໜ້ອຍໜຶ່ງ. ເອົາ ເພິ່ນປ່ຽນລະບົບໃໝ່ແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາເຂົ້າໄປຍື່ນເອກະສານອີ່ຫຍັງຕ່າງໆແລ້ວ ເພິ່ນຈະມີຈຸດທີ່ຊື້ປີ້ເຮືອຢູ່ຝັ່ງນີ້ ແລ້ວກໍຈະມີທາງໃຫ້ພວກເຮົາຍ່າງມາລົງເຮືອທາງນີ້ເນາະ. ເພິ່ນປ່ຽນລະບົບໃໝ່ເນາະ. ບໍ່ແມ່ນເຮົາຈະລົງໄປທາງນັ້ນເລີຍເດ້ ເຮົາຕ້ອງຂ້າມ ເຮົາຕ້ອງເຂົ້າມາບໍລິເວນນີ້ ແລ້ວກໍອອກໄປລົງເຮືອຢູ່ຈຸດນີ້. ດຽວບ່າວຕຽງຄຳພາໄປແລ້ວ. ຫຍໍ້ພຸ້ນລະ ປີ້ເຮືອນີ້ກໍໄດ້. ໂອ້ ເພິ່ນໃຫ້ຂຶ້ນທາງນີ້ບັດນີ້ເນາະ. ທາງນັ້ນເພິ່ນກຳລັງປັບປຸງ ເພິ່ນໃຫ້ຂຶ້ນຊົ່ວຄາວເດີພີ່ນ້ອງເດີ ເພິ່ນໃຫ້ຂຶ້ນຊົ່ວຄາວນີ້. ອູ້ ນ້ຳຂອງຂຶ້ນຫຼາຍແຮງ ເລີ່ມແລ້ວ ນ້ຳຂອງເລີ່ມເພີ່ມຂຶ້ນຫຼາຍແຮງແລ້ວເນາະ. ເພິ່ນໃຫ້ຂຶ້ນທາງນີ້ຊົ່ວຄາວເນາະ ສຳລັບເສັ້ນທາງທີ່ທາງເກົ່າຫັ້ນເພິ່ນປິດປັບປຸງສາກ່ອນເນາະ ເພິ່ນກຳລັງຊິເຮັດກໍ່ສ້າງໃໝ່ ກໍເລີຍໃຫ້ພໍ່ແມ່ພີ່ນ້ອງນີ້ຂ້າມມາຝັ່ງນີ້ຊົ່ວຄາວເນາະ ມາຂຶ້ນທາງນີ້ຊົ່ວຄາວ. ກະສະດວກສະບາຍຂຶ້ນ. ຕອນນີ້ເຮືອກຳລັງຈະອອກ ເຮືອລາວເຮົາ. ພາຜູ້ເລີກໄປໝໍ ນ້ອງເຂີຍ ໄປຫາຫຍັງໝໍ ໄປທ່ຽວລະຫວາ ໄປທ່ຽວລະບໍ່ໄປ ລະໄປຫາໝໍ ຄົນເຮົາ. ເອົາ ນີ້ກໍໄປເດືອນລະເທື່ອ ໄປຫາໝໍ. ເປັນໃດເກາະ ຢາກຝາກຫຍັງເກາະ ຢາກຝາກໃຫ້ຄົນຮູ້ຫຍັງເກາະ? ດົນໆ ລະບໍ່ໄດ້ມາບໍ? ເປັນແນວໃດ? ໄປເຮັດບັດຊົ່ວຄາວ. ຂ້ອຍຍັງບໍ່ຮູ້ຄ່າໃຊ້ຈ່າຍທັງໝົດຖືກເທົ່າໃດນະ. ແມ່ນໆໆ ກ່ອນລົງເຮືອຖືກ 150,000 ໄປເຮັດບັດຊົ່ວຄາວຫັ້ນ 100,000 100,000 ແລ້ວກໍເຮົາມັນໄປ ຈ້ຳປະທັບຕາ ຈ້ຳກາ 10,000 ຊື້ປີ້ 40,000 ເປັນ 150,000 ຕໍ່ຄົນ ຖືວ່າຖືກແລ້ວກໍຫັ້ນ. ແມ່ນ ປົກກະຕິ ສະໄໝອັນບໍ່ຮອດແສນນະ. ປົກກະຕິຫັ້ນ ເຮັດບັດຊົ່ວຄາວຫັ້ນ 120,000 ແມ່ນ ຖືວ່າເຈົ້າເປັນຄົນທີ່ເພິ່ນດູແລດີທີ່ສຸດລະ ໄດ້ 100,000 ໂຊກດີນະ 120,000 ປົກກະຕິ. ດີໃຈນຳ. ບໍ່ຮູ້ໄດ້ວ່າໂຊກດີບໍ່ໂຊກດີ. ໄປໄທຫັ້ນນະ ເຮົາຂ້າມໄປໄທແລ້ວ ເຂົາເຈົ້າຊິໃຫ້ອັນນ່າ ສະແກນນິ້ວມື ສະແກນອີ່ຫຍັງ ແລ້ວກະເຂົາເຈົ້າຊິມີ QR code ໃຫ້ ແລ້ວໃຫ້ເກັບ QR code ຫັ້ນໄວ້ກຸ້ມປີໜຶ່ງ ເວລາໄປເຮັດປຶ້ມໄວ້ ເຮັດປຶ້ມໄວ້ ເຮັດປຶ້ມໄວ້ ແລ້ວກະເກັບ QR ເອົາ QR ຕິດໃສ່ປຶ້ມຫັ້ນ ແລ້ວກະກຸ້ມເດືອນໜຶ່ງ ປີໜຶ່ງ ເບິດປີໜຶ່ງ ແລ້ວກະຈັ່ງເຮັດໃໝ່. ໄປກັບບໍ່? ໄປກັບ ໝູ່ຖ້າຢູ່. ມີຖ່າຍຄືນບໍ່? ຊິຈັບກ້ອງ ບໍ່ ນ້ຳຂອງຂຶ້ນຫຼາຍແຮງພີ່ນ້ອງ ນ້ຳຂອງ ນ້ຳຂອງຂຶ້ນ ເລີ່ມຂຶ້ນຫຼາຍແຮງຂະໜາດລະ ນ້ຳຂອງຂຶ້ນຫຼາຍຫຼາຍ. ດຽວຖ້າເຮົາໄປເຈີກັນຢູ່ຟາກນັ້ນເນາະ ບ່າວພູມໃຈໜ້າຈະອອກມາຖ້າບ່າວຕຽງລະ. ມື້ນີ້ຊື້ກະປູໄປຕ້ອນເພິ່ນ ຊື້ກະປູ ກະປູຫີນ ກະປູຫາບຫັ້ນນະ ແລ້ວກະກະປູແດງ ຊື້ໄປຕ້ອນເພິ່ນ ວ່າຢູ່ຝັ່ງໄທນີ້ກະ ຄັນວ່າໄດ້ກິນອາຫານແບບບ້ານປ່າໄປຊີ້ນີ້ ເພິ່ນກະຊິດີໃຈເນາະ. ສ່ວນຫຼາຍກະເອົາຂ້າມມາແຕ່ຝັ່ງລາວເຮົານີ້ແຫຼະ ຊື້ໄປບໍ່ຫຼາຍ ເພາະວ່າຢ້ານເພິ່ນບໍ່ໃຫ້ເອົາຂ້າມ ເພິ່ນບໍ່ໃຫ້ເອົາເຂົ້າ ກະເລີຍຊື້ໄປປະມານກິໂລເຄິ່ງ ກິໂລ. ເອົາ ພີ່ນ້ອງ ຕອນນີ້ກຳລັງເດີນທາງຂ້າມໄປນະຄອນພະນົມ ກະເຮືອກະຈະແລ່ນລ່ອງໄປຕາມທວນກະແສນ້ຳຂຶ້ນໄປເນາະ ຖືວ່າເປັນຖ້ຽວແລກໃນຮອບບ່າຍ ຕອນຮອບບ່າຍທີ່ບ່າວຕຽງເດີນທາງຂ້າມ ແລ້ວກະມາເຈີ ຂໍອະນຸຍາດເດີ ສະບາຍດີ. ໂອ້ ຂໍອະນຸຍາດຮູ້ຈັກຊື່ໄດ້ບໍ່? ຜົມ ວິທະຍາ ເມືອງທອງຄັບ. ມາທ່ຽວລາວເນາະ. ໂດຍ. ໂອ້ ມາພໍ້ຢູທູບເບີນ້ອງຮັກ ວຽງຄຳນາກາຍ ສຸດຍອດ ສຸດຍອດຄັບ ຕິດຕາມເດີຄັບເດີ ຕິດຕາມພີ່ນ້ອງ ສປປ ລາວ ພີ່ນ້ອງຝັ່ງໄທເດີຄັບເດີ ຕິດຕາມນ້ອງຊາຍລູກຫຼໍ່ອີກຄັບ. ໂດຍ ໂດຍ ມາຈາກອຸບົນພຸ້ນໃດ໋ພີ່ນ້ອງເອີຍ ແຕ່ວ່າມາຂ້າມເຮືອທີ່ນະຄອນພະນົມ ເອົາລົດມາເນາະ ເອົາລົດມາ ເອົາລົດມາຈາກນະຄອນພະນົມຄັບ ມາທ່ຽວເດີຄັບເດີ ບັນຍາກາດດີຄັບ ພີ່ນ້ອງເປັນກັນເອງຄັບ ທຸກຄົນຄັບ ໄທລາວຮັກກັນຄືພີ່ຄືນ້ອງເລີຍຄັບ ສຸດຍອດຄັບ ທ່ຽວທາງລາວ. ຂອບຄຸນຫຼາຍໆເດີ. ຍັງບໍ່ທັນໄດ້ຂ້າມໄປຈັກເທື່ອເພາະ ໄປອັນກວດນະ. ຍັງ. ຂ້າມໄປກວດ ມີແຕ່ໄປວຽກແນວອື່ນ. ລອຍມາບໍ່ຮອດເດ້. ແລ້ວ. ດຽວເຮົາເອົາກະປູໄປຝາກເພິ່ນ ເພິ່ນເນາະ. ກະປູແດງກັບກະປູຫີນ ກະປູແດງກັບກະປູຫີນ. ນີ້ກະປູຫີນ ຫຼືວ່າບ້ານເຮົາເອີ້ນກະປູຫາບຫັ້ນນະ. ມັນໆລະ ມີໄຂ່ຄັກ. ເພາະວ່າເພິ່ນຊິເຮັດ QR ໃຫ້ກ່ອນ. ມັນຕ່ຳເນາະ ມັນຕ່ຳຕົວນີ້. ຫົວບຸ້ມ. ເອີ ຫົວບຸ້ມ ຫົວແຕກຫຼາຍຄົນລະ. ໄປ. ໄປ ເຖິງແລ້ວ ດຽວເຮົາໄປປະທັບຕາເຂົ້າແຜ່ນດິນໄທກ່ອນພີ່ນ້ອງ ບັດນີ້. ຍັງຄ່າເຂົ້າແຜ່ນດິນເພິ່ນ ຄ່າປະທັບຕາ 20 ບາດ ແລ້ວກະຄ່າເຂົ້າດິນເພິ່ນ 50 ບາດຕໍ່ຄົນໜຶ່ງພີ່ນ້ອງ. ໄປທ່ຽວໄທມື້ນີ້. ເອີ ມັນກະສ່ວນໃຫຍ່ເນາະ ຄົນໄທທີ່ເພິ່ນໄປທ່ຽວລາວເຮົາກະ ສິນຄ້າທີ່ເພິ່ນເອົາຂ້າມມາຫຼາຍທີ່ສຸດກໍຄືເບຍ.